ໂອເຄ ຍິນດີຕ້ອນຮັບນັກທຸລະກິດ ວໍເທນ ອິນເຕີເນຊັນແນລ ທຸກຄົນເຂົ້າສູ່ບົດຮຽນບົດທີ 2 ເຈັດປັດໄຈໃນການເລືອກທຸລະກິດ. ຂໍ້ມູນນີ້ເປັນຂໍ້ມູນທີ່ໄດ້ຈາກນັກປະລະມາຈານການຕະຫຼາດລະດັບໂລກ ຢ່າງເຊັ່ນ ທ່ານ ປີເຕີ ດັກເກີ. ປີເຕີ ດັກເກີ ໄດ້ຖືວ່າເປັນຜູ້ຊ່ຽວຊານການຕະຫຼາດລະດັບໂລກທີ່ຜູ້ຄົນຍອມຮັບ. ທ່ານໄດ້ຂຽນວິເຄາະເອົາໄວ້ວ່າ ຖ້າຈະເລືອກບໍລິສັດໃດ, ຖ້າຈະເລືອກທຸລະກິດໃດເປັນຫຸ້ນສ່ວນ ເພື່ອຈະພາເຈົ້າໄປຍັງຝັ່ງຝັນ ຫຼື ສ້າງຄວາມສຳເລັດໃຫ້ເຈົ້າກາຍເປັນຄວາມຈິງ, ໃຫ້ເຊັກດ້ວຍເຈັດປັດໄຈດັ່ງຕໍ່ໄປນີ້. ຂໍ້ທີ 1 ຄື ໃຫ້ເຊັກຂໍ້ມູນຂອງບໍລິສັດ ຫຼື ຄອມປານີ. ໂດຍບໍລິສັດ ຫຼື ຄອມປານີນີ້ ໃຫ້ເຊັກເປັນສອງຢ່າງ ຄື ບໍລິສັດນັ້ນເປັນບໍລິສັດທີ່ເປັນ global ຫຼື ບໍລິສັດນັ້ນເປັນບໍລິສັດ local. Local ຫຼື global ມັນຕ່າງກັນແນວໃດ? ຄຳວ່າ global ຄືສົ່ງສິນຄ້າອອກໄດ້ຫຼາຍກວ່າ 20 ປະເທດຂຶ້ນໄປ, ເຂົາເອີ້ນວ່າ global ຫຼື ລະດັບໂລກນັ້ນເອງ. ສ່ວນບໍລິສັດທີ່ເປັນ local ກໍຄື ຂາຍສິນຄ້າ, ສົ່ງສິນຄ້າ, ເຮັດການຕະຫຼາດສະເພາະປະເທດໃດປະເທດໜຶ່ງ ຫຼື ສູງສຸດບໍ່ເກີນສາມປະເທດ, ເຂົາເອີ້ນວ່າ local. ສະນັ້ນ ຖ້າເຈົ້າເລືອກບໍລິສັດທີ່ເປັນ global ມາທຳການຕະຫຼາດ, ຖ້າເຈົ້າເປັນຫຸ້ນສ່ວນບໍລິສັດທີ່ເປັນ global, ເຈົ້າຈະສາມາດສ້າງລາຍໄດ້ມະຫາສານ. ແຕ່ຖ້າເຈົ້າເລືອກບໍລິສັດທີ່ເປັນ local, ເຈົ້າຈະບໍ່ສາມາດສ້າງລາຍໄດ້ ຫຼື ຜົນຕອບແທນມະຫາສານໄດ້ ເພາະບໍລິສັດເປັນບໍລິສັດຂະໜາດນ້ອຍ. ມັນຕ່າງກັນຢູ່ທີ່ຄຳວ່າ economy of scale ຫຼື ໃນສ່ວນຂອງຕົ້ນທຶນການຜະລິດ. ຖ້າເປັນບໍລິສັດທີ່ເປັນ global ທີ່ສົ່ງສິນຄ້າອອກໄປຫຼາຍໆປະເທດທົ່ວໂລກ, ນັ້ນສະແດງວ່າຕົ້ນທຶນການຜະລິດສິນຄ້າກໍຈະຕ້ອງຖືກ ເພາະວ່າເຂົາເຈົ້າໄດ້ຜະລິດສິນຄ້າຫຼາຍໆຕົວເທື່ອລະຄັ້ງ. ຢ່າງເຊັ່ນ ຂ້າພະເຈົ້າຈະຍົກຕົວຢ່າງ ບິກກ້ານໜຶ່ງ, ຖ້າບິກກ້ານນີ້ຜະລິດເພື່ອສົ່ງຂາຍໄປທົ່ວໂລກ, ແນ່ນອນການຜະລິດບິກເທື່ອລະຄັ້ງກໍຈະຕ້ອງຜະລິດເປັນຈຳນວນຫຼາຍສິບລ້ານກ້ານ. ແຕ່ຖ້າບໍລິສັດທີ່ຜະລິດບິກຂາຍສະເພາະປະເທດໃດປະເທດໜຶ່ງ ຫຼື ສົ່ງສະເພາະສອງປະເທດ ສາມປະເທດ, ຈຳນວນການຜະລິດຕໍ່ຄັ້ງກໍຈະໜ້ອຍລົງ, ອາດຈະຜະລິດເທື່ອລະຫຼັກແສນກ້ານ. ສະນັ້ນ ໃນສ່ວນຂອງການຜະລິດນີ້ກໍຄື ຖ້າເຮົາຜະລິດຫຼາຍ, ຕົ້ນທຶນການຜະລິດຍິ່ງຕ່ຳ, ເມື່ອຕົ້ນທຶນການຜະລິດຕ່ຳ, ກຳໄລຍິ່ງສູງ. ຖ້າເຮົາຜະລິດໜ້ອຍ, ຕົ້ນທຶນການຜະລິດສູງ, ກຳໄລກໍຈະຕ່ຳ. ນີ້ແຫຼະຄືຄວາມແຕກຕ່າງວ່າ ຖ້າເຮົາເຮັດກັບບໍລິສັດທີ່ເປັນລະດັບໂລກ, ຕົ້ນທຶນການຜະລິດຕ່ຳ ເພາະເຂົາເຈົ້າຜະລິດຫຼາຍ. ເມື່ອຕົ້ນທຶນການຜະລິດຕ່ຳ, ກຳໄລຂອງເຈົ້າຂອງບໍລິສັດກໍຈະສູງ. ເມື່ອກຳໄລເຈົ້າຂອງບໍລິສັດສູງ, ນັ້ນສະແດງວ່າມີເງິນມາກມາຍກ່າຍກອງທີ່ຈະຈ່າຍຄອມມິດຊັນເປັນຜົນຕອບແທນໃຫ້ແກ່ນັກທຸລະກິດທີ່ເປັນຫຸ້ນສ່ວນກັບບໍລິສັດທີ່ເປັນລະດັບໂລກ. ແຕ່ຖ້າບໍລິສັດທີ່ເປັນ local ເຮັດໄດ້ສະເພາະປະເທດໃດປະເທດໜຶ່ງ, ຜະລິດແຕ່ຄັ້ງ, ຜະລິດໜ້ອຍ, ຕົ້ນທຶນສູງ, ຕົ້ນທຶນສູງ, ກຳໄລຕ່ຳ, ກຳໄລຕ່ຳກໍບໍ່ມີເງິນມະຫາສານທີ່ຈະຈ່າຍໃຫ້ແກ່ນັກທຸລະກິດທີ່ສັງກັດໃນອົງກອນນັ້ນໆ. ທີນີ້ເຈົ້າເຂົ້າໃຈແລ້ວບໍ່ວ່າ local ກັບ global ແຕກຕ່າງກັນແນວໃດ? ວໍເທນ ອິນເຕີເນຊັນແນລ ເປັນ global ຢ່າງແທ້ຈິງ. ສະນັ້ນ ເຈົ້າຕ້ອງການລາຍໄດ້ສ່ຳໃດ? ປະທານມີເງິນຈ່າຍລ້ານເປີເຊັນ. ຕັ້ງໃຈລົງມືເຮັດ ແລ້ວຊີວິດເຈົ້າຈະປ່ຽນແປງ. ທີນີ້ໄປເຊັກຫົວຂໍ້ທີ 2 ຄື ໃຫ້ເຊັກຢູ່ທີ່ຕົວ product ຫຼື ສິນຄ້າ. ສິນຄ້າ ຫຼື product ນີ້ໃຫ້ເຊັກເປັນສອງຢ່າງເຊັ່ນດຽວກັນ. ຢ່າງແລກຄື ສິນຄ້ານັ້ນເປັນນະວັດຕະກຳ innovation ໜຶ່ງດຽວຂອງໂລກ ຫຼື ສິນຄ້ານັ້ນເປັນສິນຄ້າທີ່ me too. Me too ຄືຂ້ອຍມີ ເຈົ້າມີ, ບໍລິສັດນັ້ນມີ, ບໍລິສັດນີ້ມີ, ປະເທດນັ້ນມີ, ປະເທດນີ້ມີ, ທຸກໆປະເທດ, ທຸກໆບໍລິສັດ ຖ້າຕ້ອງການຜະລິດ ສາມາດຜະລິດໄດ້ເລີຍທັນທີ. ນັ້ນຄືສິນຄ້າທີ່ເອີ້ນວ່າສິນຄ້າ me too, ໃຜກໍສາມາດ copy, ໃຜກໍສາມາດຜະລິດມາຈຳໜ່າຍໄດ້. ແຕ່ເຈົ້າຄວນຈະເລືອກສິນຄ້າຂອງບໍລິສັດທີ່ເປັນນະວັດຕະກຳ innovation ໜຶ່ງດຽວຂອງໂລກທີ່ບໍ່ມີໃຜເໝືອນ ແລະ ບໍ່ເໝືອນໃຜມີ. ຖ້າເຈົ້າເລືອກສິນຄ້າທີ່ເປັນນະວັດຕະກຳໜຶ່ງດຽວຂອງໂລກ, ບໍ່ມີໃຜເໝືອນ, ບໍ່ເໝືອນໃຜມີ, ບໍ່ມີໃຜ copy ໄດ້, ເຈົ້າຈະບໍ່ມີຄູ່ແຂ່ງ ແລະ ການທຳການຕະຫຼາດຂອງເຈົ້າມັນກໍຈະງ່າຍ ແລະ ເມື່ອລູກຄ້າເຂົາເຈົ້າຊື້ນຳເຈົ້າ, ເຂົາເຈົ້າຈະມີການກັບມາຊື້ຊ້ຳ, ເຂົາເອີ້ນວ່າເກີດການ repeat order. ເຂົາຊື້ ໜຶ່ງກ່ອງ, ຊື້ VR4 ໄປໜຶ່ງກ່ອງ ສານສະກັດຂີງດຳ ປະທານຈົດລິຂະສິດເປັນເຈົ້າດຽວໃນໂລກ, ບໍ່ມີໃຜສາມາດກັອບປີ້ ຫຼື ນຳໄປຜະລິດແບຣນເພື່ອຈຳໜ່າຍເປັນຄູ່ແຂ່ງເຮົາໄດ້. ເຈົ້າຂາຍໃຫ້ລູກຄ້າຄົນໃດຢູ່ປະເທດໃດກໍຕາມ, VR4 ສານສະກັດຂີງດຳເຂັ້ມຂຸ້ນ ເຈົ້າຂາຍໃຫ້ລູກຄ້າຄົນໃດເຂົາກິນປະທັບໃຈ, ເຂົາໄປຊື້ຢູ່ໃສບໍ່ມີຂາຍ, ປະເທດໃດບໍ່ມີຂາຍ, ເຂົາຕ້ອງຕິດຕໍ່ມາຊື້ກັບຕົວແທນຈຳໜ່າຍຂອງ World Change International ກໍຄືຕິດຕໍ່ຫາເຈົ້າ. ເຂົາຈະຊື້ຊ້ຳໆໄປຕະຫຼອດຊີວິດຈົນກວ່າເຂົາຈະຄິດມາເຮັດທຸລະກິດກັບເຈົ້າ. ນີ້ຄືຂໍ້ດີຂອງສິນຄ້າທີ່ເຮົາຈັບມາທຳການຕະຫຼາດທີ່ເປັນນະວັດຕະກຳ Innovation. ສະນັ້ນ ຢ່າເລືອກສິນຄ້າ Me Too ທີ່ທຸກບໍລິສັດສາມາດຜະລິດເພື່ອຈຳໜ່າຍໄດ້, ແຕ່ເລືອກສິນຄ້າທີ່ເປັນນະວັດຕະກຳ Innovation ບໍ່ມີໃຜເໝືອນ ແລະ ບໍ່ເໝືອນໃຜມີ ແລະ ບໍລິສັດ World Change International Product ຂອງເຮົາເປັນນະວັດຕະກຳໜຶ່ງດຽວໃນໂລກ ກໍຄືຕົວຂີງດຳທີ່ປະທານຈົດລິຂະສິດເອົາໄວ້ແລ້ວ. ທີນີ້ໄປເຊັກອົງປະກອບທີສາມທີ່ເຈົ້າຄວນເລືອກ ກໍຄື Peter Drucker ບອກວ່າໃຫ້ເຊັກເບິ່ງແຜນ. ແຜນນີ້ເຊັກແນວໃດ? ໜຶ່ງມາເຮັດງ່າຍ, ສອງມາຈ່າຍຫຼາຍ, ສາມມາຈ່າຍຈິງ, ສີ່ມາຈ່າຍສະຖຽນ. ເຮັດງ່າຍ, ຈ່າຍຫຼາຍ, ຈ່າຍຈິງ ແລະ ຈ່າຍສະຖຽນ. ແຜນບໍລິສັດໃດທີ່ເຮັດໄດ້ແບບນີ້ ສະແດງວ່າເຈົ້າສາມາດຝາກຊີວິດ, ຝາກຄວາມຝັນໄວ້ໄດ້. ເຮັດງ່າຍ ຈະເຊັກໄດ້ບ່ອນໃດ? ຄວາມໝາຍຂອງແຜນການຕະຫຼາດທີ່ບອກວ່າເຮັດງ່າຍ ບໍ່ແມ່ນວ່າເຮັດງ່າຍ, ເຮັດງ່າຍແຕ່ປາກ, ແຕ່ເບິ່ງຄົນສຳເລັດມີພຽງແຕ່ ຜ່ານມາ 10 ປີ 20 ປີ ຄົນສຳເລັດບໍ່ຮອດ 100 ຄົນ ແລ້ວບອກວ່າເຮັດງ່າຍ, ອັນນັ້ນບໍ່ແມ່ນ. ຖ້າເຮັດງ່າຍ 10 ປີຈະຕ້ອງມີຄົນສຳເລັດເປັນໝື່ນເປັນແສນຄົນ. ໂດຍສະເພາະແຜນຂອງ World Change International ບອກເລີຍວ່າໂຄດງ່າຍ, ເພາະພຽງແຕ່ໄລຍະ 6 ປີ ມີຄົນສຳເລັດຫຼາຍພັນຄົນທີ່ເປັນຄົນສຳເລັດຈິງໆ ທີ່ມີຜົນຮັບຈາກໂປຣເຈັກນີ້. ຈ່າຍຈິງ, ຈ່າຍຫຼາຍ ແລະ ຈ່າຍສະຖຽນ. ນີ້ຄືແຜນທີ່ເຈົ້າສາມາດຈັບມາເປັນເຄື່ອງມືເພື່ອປ່ຽນແປງຊະຕາກຳຂອງເຈົ້າໄດ້ຢ່າງແທ້ຈິງ. ມາເບິ່ງອົງປະກອບທີສີ່ກໍຄື ເທຣນ ຫຼື ເມກາເທຣນ. ເມກາເທຣນກໍຄືເອົາໃຫ້ເຂົ້າໃຈກັນງ່າຍໆ ກໍຄື ບໍ່ວ່າເຈົ້າຈະເຫັນດີ ຫຼື ບໍ່ເຫັນດີ, ເຈົ້າຈະເຕັມໃຈ ຫຼື ບໍ່ເຕັມໃຈ, ແຕ່ໂລກມັນເປັນໄປແນວນັ້ນ, ຜູ້ຄົນເຂົານິຍົມຊົມຊອບແນວນັ້ນ. ສະນັ້ນ ຖ້າເຈົ້າເຮັດຫຍັງທີ່ມັນໄປຕາມກະແສເມກາເທຣນ ເຈົ້າຈະເຮັດງ່າຍ ແລະ ເຈົ້າຈະເຕີບໂຕໄວ. ແຕ່ຖ້າເຈົ້າເຮັດຫຍັງທີ່ມັນສວນກະແສ ຫຼື ສວນເທຣນ ທີ່ຜູ້ຄົນໃນໂລກນີ້ນິຍົມ, ເຈົ້າຈະເມື່ອຍຫຼາຍ, ຜົນຮັບໜ້ອຍ, ສຸດທ້າຍເຈົ້າຈະເຈັງ. ການທີ່ເຈົ້າເຮັດຫຍັງມັນກ່ຽວກັບເທຣນ ຫຼື ໄປຕາມເທຣນ ມັນຄ້າຍໆກັບເຈົ້າລອຍນ້ຳໄປຕາມກະແສນ້ຳ, ກະແສນ້ຳໄຫຼໄປທາງໃດ ເຈົ້າລອຍໄປທາງນັ້ນ, ເຈົ້າກໍເບົາຕົວ ແຕ່ວ່າລອຍໄປໄວ. ແຕ່ຖ້າເຈົ້າເຮັດຫຍັງທີ່ມັນສວນເທຣນ ມັນສ່ຳກັບເຈົ້າລອຍຕ້ານກະແສນ້ຳ, ນ້ຳໄຫຼໄປທາງຊ້າຍ ແຕ່ເຈົ້າລອຍທວນນ້ຳ ຈະເຮັດໃຫ້ເຈົ້າເມື່ອຍ, ໃຊ້ກຳລັງວັງຊາຫຼາຍ ແຕ່ລອຍບໍ່ໄປຈັກເທື່ອ, ຢ້ຳຢູ່ບ່ອນເກົ່າ. ສະນັ້ນ ເມກາເທຣນທີ່ຜູ້ຄົນນິຍົມທົ່ວໂລກປັດຈຸບັນນີ້, ຕັ້ງແຕ່ປັດຈຸບັນນີ້ ແລະ ຈະໄປຕໍ່ 10 ປີ 20 ປີ 100 ປີ 1000 ປີໃນອະນາຄົດ ກໍຄືໃນເລື່ອງຂອງສຸຂະພາບ ແລະ ຄວາມສວຍຄວາມງາມ Wellness Industry ນັ້ນເອງ. ຖ້າເຮົາສັງເກດເບິ່ງວ່າປຽບທຽບ 10 ປີກ່ອນກັບປີນີ້, ຄົນທີ່ໃສ່ໃຈດູແລສຸຂະພາບກັບໃສ່ໃຈຄວາມສວຍຄວາມງາມ 10 ປີກ່ອນມີໜ້ອຍ, ປີນີ້ມີຫຼາຍ. ຖ້າເຮົາຈະມາປຽບທຽບປີນີ້ກັບ 10 ປີໜ້າ, ຄົນໃສ່ໃຈດູແລສຸຂະພາບກັບຄວາມສວຍຄວາມງາມ ແນ່ນອນວ່າ 10 ປີຂ້າງໜ້າຈະທະວີຄູນຫຼາຍກວ່າປີນີ້. ແລະ ຖ້າທຽບກັບ 10 ປີຂ້າງໜ້າກັບ 20 ປີຂ້າງໜ້າ, ຄົນທີ່ໃສ່ໃຈຫັນມາດູແລສຸຂະພາບກັບຄວາມສວຍຄວາມງາມ ຈະຫຼາຍກວ່າ 10 ປີຂ້າງໜ້າ, 20 ປີຂ້າງໜ້າຈະຫຼາຍກວ່າ 10 ປີຂ້າງໜ້າຢ່າງລ້ານເປີເຊັນ. ນັ້ນສະແດງວ່າຖ້າເຮົາທຳການຕະຫຼາດ, ເຮົາມີໂປຣດັກທີ່ຕອບໂຈດໃນເລື່ອງຂອງສຸຂະພາບ, ຄວາມສວຍຄວາມງາມ, ມັນຢູ່ໃນເທຣນປັດຈຸບັນ ແລະ ຢູ່ໃນເທຣນອະນາຄົດ, ເຮົາໄປຕໍ່ໄດ້ຍາວໆ, ບໍ່ມີຕັນ, ບໍ່ມີຕາຍ, ມີແຕ່ໂຕ, ມີແຕ່ໂຕ. ໂອເຄບໍ່? ທີນີ້ໄປຕໍ່ ອົງປະກອບທີຫ້າທີ່ເຮົາຄວນເຊັກກໍຄື Timing ຫຼື ຈັງຫວະເວລາ. ຈັງຫວະເວລານີ້ກໍສຳຄັນ. ຖ້າແຕ່ລະອົງປະກອບທີ່ກ່າວມາ, ບໍລິສັດດີ, ບໍລິສັດເປັນ global ລະດັບໂລກ, ສິນຄ້າດີເປັນນະວັດຕະກຳ innovation ໜຶ່ງດຽວຂອງໂລກ, ແຜນດີເຮັດງ່າຍ, ຈ່າຍຈິງ, ຈ່າຍຫຼາຍ, ຈ່າຍສະຖຽນ. ເທຣນນີ້ແມ່ນເລີຍ ເມຄອັບເທຣນນີ້ແມ່ນເລີຍ ຄວາມສວຍຄວາມງາມ ແຕ່ຈັງຫວະເວລາບໍ່ໄດ້. ບໍລິສັດນີ້ເຂົ້າມາປະເທດລາວໄດ້ 20-30 ປີແລ້ວ. ບໍລິສັດນີ້ເປີດມາທົ່ວໂລກນີ້ເປັນ 50-60 ປີແລ້ວ. ນີ້ຄືຈັງຫວະເວລາມັນບໍ່ໄດ້ແລ້ວ. ເພາະວ່າຖ້າບໍລິສັດນີ້ເປີດມາໄດ້ 40 50 60 ປີ ຄົນທົ່ວໂລກກໍຄົງຮູ້ໝົດແລ້ວ. ສິນຄ້າດີເຂົາຄົງກິນ ເຂົາຄົງໃຊ້ໝົດແລ້ວ. ແຜນດີເຂົາຄົງເຮັດ ແລະ ເຂົາຄົງລວຍກ່ອນເຮົາໝົດແລ້ວ. ເມື່ອເຮົາມາເຈີປີທີ 50 ປີທີ 60 ເຮົາບໍ່ຮູ້ວ່າຈະໄປທຳການຕະຫຼາດກັບໃຜແລ້ວ ເພາະທຸກຄົນເຂົາຈະເຮັດ ເຂົາຈະສຳເລັດ ເຂົາຈະກິນ ເຂົາຈະສວຍ ເຂົາຈະຫຼໍ່ ເຂົາຈະແຂງແຮງ ເຂົາຈະລວຍກ່ອນເຮົາໝົດແລ້ວ. ແຕ່ຂໍ້ດີກໍຄືຈັງຫວະເວລາຕອນນີ້ World Chain International ເປີດມາຫາກະໄດ້ 6 ປີ 6 ປີ 10 ປະເທດນີ້ ແລະ ໂດຍສະເພາະເຂົ້າມາລາວນີ້ຫາກະເຂົ້າປີທີສອງ. ຄົນລາວທີ່ຮູ້ຈັກຈິງໆເນຍ ເອົາງ່າຍໆເລີຍ ທີ່ເດີນທຸລະກິດຈິງໆ ບໍ່ທັນຮອດ 100 ຄົນຊ້ຳ. ສະນັ້ນປະຊາກອນປະມານ 8 ລ້ານຄົນ ຖ້າເຮັດທຸລະກິດ World Chain International ປະມານພຽງແຕ່ 100 ຄົນ ຄິດເບິ່ງວ່າຕະຫຼາດຂອງເຮົາມັນຍັງວ່າງສ່ຳໃດ ທີ່ເຮົາຈະໄປເປີດໂອກາດໃຫ້ ທີ່ເຮົາຈະໄປແນະນຳສິນຄ້າດີໆ ນະວັດຕະກຳແບບນີ້ໃຫ້. ແລະ ປະເທດໄທຫາກະເຂົ້າໄປປີແລກ ປະຊາກອນນີ້ຈະເຂົ້າ 80 ລ້ານຄົນ, ແຕ່ຫາກະເຂົ້າໄປປີແລກ ຄົນທີ່ຮູ້ຈັກເດີນທຸລະກິດຈິງໆ ບໍ່ທັນຮອດ 100 ຄົນດ້ວຍຊ້ຳ. ນັ້ນຄືໂອກາດເຮົາ ແລະ ທຸກໆປະເທດທົ່ວໂລກກໍຄືກັນ. ນັ້ນຄືໂອກາດຂອງເຮົາ. ຈັງຫວະເວລາແມ່ນເປະເລີຍ. ເຮົາຄືຈຸດເລີ່ມຕົ້ນ. ມາເບິ່ງອົງປະກອບທີຫົກ ຄືທີມ. ທີມກໍສຳຄັນກັບຄວາມສຳເລັດ. ເມື່ອອົງປະກອບທັງໝົດມັນດີ ແຕ່ທີມບໍ່ດີ ກໍບໍ່ອາດຈະສຳເລັດໄດ້. ອົງປະກອບທັງໝົດດີ ແຕ່ທີມບໍ່ເວີກ ກໍບໍ່ອາດຈະສຳເລັດໄດ້. ສະນັ້ນທີມມີໃຜແດ່? ທີມກໍຄືຕົວເຈົ້າ ແລະ ຄົນທີ່ເຈົ້າເປີດໂອກາດໃຫ້ ແລະ ຄົນທີ່ເປີດໂອກາດໃຫ້ເຈົ້າ. ຕົວເຈົ້າ ແລະ ຄົນທີ່ເປີດໂອກາດໃຫ້ເຈົ້າ ແລະ ຄົນທີ່ເຈົ້າໄປເປີດໂອກາດໃຫ້ເຂົາ ລວມກັນສອງສາມຄົນຂຶ້ນໄປ ເຂົາເອີ້ນວ່າທີມ. ສະນັ້ນທີມທີ່ດີຈະຕ້ອງເປັນທີມເວີກ. ທີມເວີກຄືມີການວາງແຜນ, ມີການໂອ້ລົມກັນ, ມີການລຸຍງານດ້ວຍກັນ, ມີການແກ້ໄຂບັນຫາຊ່ວຍກັນ, ມີການຊ່ວຍເຫຼືອເກື້ອກູນກັນ, ມີການແບ່ງປັນຄວາມສຳເລັດເຊິ່ງກັນແລະກັນ. ມີຄວາມປາດຖະໜາດີເຊິ່ງກັນແລະກັນ, ມີການທີ່ວາງເປົ້າໝາຍຮ່ວມກັນ ແລະ ຢາກຈະຜັກດັນເຊິ່ງກັນແລະກັນໃຫ້ໄປສູ່ຄວາມຝັນອັນຍິ່ງໃຫຍ່. ນີ້ຄືທີມທີ່ດີ. ຜູ້ນຳທີມຈະຕ້ອງມີຄວາມຮັບຜິດຊອບສູງ. ຜູ້ນຳທີມທີ່ດີຈະຕ້ອງພັດທະນາຕົວເອງຕະຫຼອດເວລາ. ຜູ້ນຳທີມທີ່ດີຈະຕ້ອງບໍ່ເຫັນແກ່ຕົວ. ຖ້າເຈົ້າຢູ່ໃນທີມທີ່ຜູ້ນຳເກັ່ງ, ບໍ່ເຫັນແກ່ຕົວ ແລະ ພັດທະນາຕົວເອງຢ່າງຕໍ່ເນື່ອງ ແລະ ລາວມີຄວາມຮັບຜິດຊອບສູງ, ສະແດງວ່າເຈົ້າຢູ່ຖືກທີມ, ລຸຍເລີຍ, ເຈົ້າສຳເລັດຢ່າງແນ່ນອນ. ແລະ ອົງປະກອບທີເຈັດ ຄືອົງປະກອບສຸດທ້າຍນັ້ນ ທີ່ເຮົາຈະຕ້ອງເຊັກ ນັ້ນກໍຄື CEO. CEO ຫຼື ທ່ານປະທານ ເຈົ້າຂອງບໍລິສັດທີ່ກໍ່ຕັ້ງບໍລິສັດນັ້ນຂຶ້ນມາ, ວິໄສທັດຂອງ CEO ເປັນແນວໃດ? ຄວາມເກັ່ງ, ຄວາມຊຳນານໃນເລື່ອງທີ່ປະທານຈັບມາທຳການຕະຫຼາດ, ເພິ່ນເກັ່ງສ່ຳໃດ? ອັນນີ້ຄືຂໍ້ມູນທີ່ຄວນເຊັກ. ສະນັ້ນ CEO ຂອງພວກເຮົາໃນບໍລິສັດ World Chain International ມີຄວາມຮູ້ປະສົບການກ່ຽວກັບທຸລະກິດເຄືອຂ່າຍມາ 20 ກວ່າປີ. ເອີ້ນໄດ້ວ່າພິກປ່ຽນຊີວິດຈາກຄົນທຳມະດາກາຍເປັນເສດຖີທີ່ມີເງິນທຶນມາເປີດບໍລິສັດຍັກໃຫຍ່ແບບນີ້ຈາກການເຮັດທຸລະກິດເຄືອຂ່າຍ. ເພິ່ນມີຄວາມຮູ້, ເພິ່ນມີຄວາມເຂົ້າໃຈ, ເພິ່ນມີທັກສະ, ເພິ່ນມີຄວາມຊຳນານ, ເພິ່ນມີຄວາມຊ່ຽວຊານຫຼາຍກວ່າ 20 ປີໃນການເຮັດທຸລະກິດເຄືອຂ່າຍ ແລະ ເພິ່ນເບິ່ງເຫັນໂອກາດໃນການຈັບເອົາສະໝຸນໄພ Top Five ຂອງໂລກ ກໍຄືຕົວຂີງດຳ ມາຈົດລິຂະສິດເປັນໜຶ່ງດຽວຂອງໂລກ, ທຳເປັນໂປຣດັກ ທຳການຕະຫຼາດ ຈົນປີນີ້ປີທີຫົກ ສ້າງຍອດຂາຍຖະຫຼົ່ມທະລາຍ, ຜະລິດເກືອບບໍ່ທັນ ພາຍໃນໄລຍະເວລາ 6 ປີ ທີ່ຂະຫຍາຍສາຂາໄປ 10 ປະເທດ ແລະ ອະນາຄົດຄິດເບິ່ງວ່າຈະເຕີບໂຕໄປລະດັບໃດ. ແລະ ທ່ານປະທານມີວິໄສທັດກໍຄືສ້າງບໍລິສັດນີ້ຂຶ້ນມາ ເພື່ອຢາກຈະທຳບຸນຊ່ວຍເຫຼືອຜູ້ຄົນທີ່ຍາກຈົນ ໃຫ້ມີຊີວິດທີ່ດີ, ໃຫ້ມີລາຍໄດ້, ມີສຸຂະພາບທີ່ແຂງແຮງ ແລະ ມີຄວາມສຸກ, ພາໄປທ່ຽວຟຣີຮອບໂລກ. ກັບໂປຣເຈັກນີ້ ສຳລັບຄົນທີ່ມຸ່ງໝັ້ນຕັ້ງໃຈ. ສະນັ້ນ ນີ້ຄືທັງໝົດເຈັດອົງປະກອບທີ່ ທ່ານ Peter Drucker ບອກວ່າຕ້ອງໄປເຊັກນະ, ຕ້ອງໄປ compare with ນະ ກັບໂປຣເຈັກ ກັບບໍລິສັດທີ່ເຈົ້າຈະໄປເຮັດ. ຖ້າຄົບຖ້ວນດ້ວຍເຈັດອົງປະກອບນີ້ ລຸຍເຕັມທີ່. ຖ້າເຈົ້າລຸຍເຕັມທີ່ຢ່າງຕໍ່ເນື່ອງ, ຢ່າງມີລະບຽບວິໄນ, ເຈົ້າສຳເລັດ 100%. ແຕ່ຖ້າບໍລິສັດໃດທີ່ບໍ່ຄົບດ້ວຍເຈັດອົງປະກອບນີ້, ຂາດໄປໜຶ່ງອົງປະກອບ, ສອງອົງປະກອບ ກໍແລ້ວແຕ່, ເຈົ້າລຸຍເຕັມທີ່, ເຈົ້າບໍ່ອາດຈະສຳເລັດໄດ້. ເຈົ້າອາດຈະໄດ້ພໍກິນພໍໃຊ້, ແຕ່ຄວາມສຳເລັດຍິ່ງໃຫຍ່ ເຈົ້າຈະບໍ່ມີວັນຄວ້າມັນໄດ້ຢ່າງແນ່ນອນ. ສະນັ້ນ World Trend International ຂໍ້ມູນເຈັດອົງປະກອບຄົບຖ້ວນສົມບູນ ເປັນໂອກາດທີ່ເໝາະເຈາະທີ່ສຸດ. ແລ້ວຕົວເຈົ້າເດ ຖາມຕົວເອງວ່າພ້ອມແລ້ວຫຼືຍັງ ທີ່ຈະຂຶ້ນເຮືອລຳນີ້ ເພື່ອພາເຈົ້າໄປຍັງຝັ່ງຝັນທຸກເປົ້າໝາຍທີ່ເຈົ້າວາດຝັນເອົາໄວ້. ເຮືອລຳນີ້ທີ່ຊື່ວ່າ World Trend International ຈະພາເຈົ້າໄປພິຊິດມັນ. ແລ້ວພົບກັນໃນບົດຕໍ່ໄປ. ສຳລັບບົດນີ້ຝາກໄວ້ສ່ຳນີ້. ສະບາຍດີ.